ກະຊວງໂຍທາທິການ ແລະ ຂົນສົ່ງໄດ້ມີການອອກແຈ້ງການໃຫ້ຮື້ຖອນຂອບທາງລົດເມດ່ວນ BRT ອອກທັງໝົດພາຍໃນເດືອນທັນວານີ້ ເພື່ອແກ້ໄຂການສັນຈອນແອອັດ. ໃນແຈ້ງການດັ່ງກ່າວມີເນື້ອໃນລະບຸວ່າ ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງ ຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດນຳໃຊ້ໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຫຼຸດຜ່ອນການຈະລາຈອນແອອັດໃນນະຄອນຫຼວງວຽງຈັນ ໃນປັດຈຸບັນ ແລະ ອະນາຄົດ, ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດຄືດັ່ງນີ້: ໜຶ່ງ, ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ, ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງ ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ, ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ, ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການ ກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.